ອັນນີ້ແຫຼະເຂົາວ່າຊີວິດຄົນເຖົ້ານະເນາະສູ. ແນວຄິດປັນຍາເຫີແຮງມັນກໍໝົດແລ້ວເດ້. ຊິໄປເຮັດລາເຮັດການກໍໄປກໍບໍ່ໄດ້. ຄັນວ່າຊິໄປຍາມເປັນ ລປພ ກໍບໍ່ໄດ້ ຢູ່ນອນ. ອາຍຸ 60-70 ແລ້ວເນາະ 61 ປີແລ້ວເດີເຈົ້າຂ້ອຍນະ. ຍັງບຸນລະ ຂ້ອຍຍັງຫັນຍັງແຮງສ່ຳນີ້ນະ. ຂ້ອຍບືນຫາເຄື່ອງຂາຍຂ້ອຍນະ ຫາໃຜຫຼິ້ນມີຫາ ກໍມີບໍ່ເນາະ ເຖິງຂັ້ນລວຍກະຊິລ່ຳຊິລວຍນະ ເຊີນຊາດນີ້ນະ ຈັກແລະຊາດໜ້າ ມັນຈະເປັນຂີ້ເຖົ້າເລີຍນະ. ຢ່າໄປຄິດເດີ ມັນລະມີນະ ມັນມີດອກ ໄປແນວນີ້ລະ ໄປຫາໄປລຸ້ນໄປຫາໄດ້ເງິນຄຳ ພວກບໍ່ໄດ້ຂາດໄດ້ເຂີນໃນຖົງນະ ເຮົາຫານະ ໄດ້ກິນເພິ່ນກໍໄດ້ກິນ ຈະຊື້ເພິ່ນກໍຊື້ເຍອະ ເພິ່ນຊື້ກິນໂລດ. ຄິດວ່າເງິນ 4-5 ແສນກໍຕໍ່ໄປນະ ມີໝົດນະ ຄັນບໍ່ຫາໝົດ ພວກເຈົ້າເອີຍ ມີເທົ່າໃດກໍໝົດນະ ມີໄດ້ຍັງນະ ໝົດແທ້ນະ ຄັນມີຫານະ. ຫາໄປນີ້ແຫຼະ ຊ້ຳເຫີແຮງໝົດ ເຮັດໄດ້ເລີຍຊະ. ຄັນຜູ້ໃດເຫັນໃນຄລິບກໍຢ່າລືມກົດຕິດຕາມ ກົດໄລ ກົດແຊ ກົດ Subscribe ໃຫ້ແດ່ ພໍໄດ້ເຖິງເປົ້າໝາຍນຳຄືບ້ານຄືເມືອງເພິ່ນ ເຈົ້າເອີຍ ເວົ້າຫຼາຍ ຂ້ອຍນະ ກໍບໍ່ປະມາດອາດຄຸນດອກ ຂາຍເຄື່ອງກະພໍໄດ້ຂາຍຢູ່ ພໍໄດ້ກິນ ສົມຜູ້ເຖົ້ານັ້ນແຫຼະເນາະ. ອັນນີ້ເຮັດໄປແນວນີ້ລະ ເຮັດໄປ ອັນນີ້ກະປູກະແປງຫອຍເກັບເອົາ ແລ້ວກະອັນນັ້ນໄດ໋ ຂ້ອຍນະ ຈ້າງຄົນແຖວເຄີນະ ສູສອນຜູ້ໃດວ່າຮັບຊື້ ຍັງບໍ່ໄດ້ເອົາເງິນໄປໃຫ້ເຂົາໄດ໋ ມື້ອື່ນເພິ່ນຈະໄປ ເງິນມາແຕ່ຕະຫຼາດກ່ອນ. ຄັນຜູ້ໃດຢ້ານປີງຊິມີເປັນຕາເດີ ຄົນຢ້ານປີງນີ້ໃຫ້ມັນແຮ່ງຈັບ ຂ້ອຍຊິຄຳຊື່ໆຢູ່ ຂ້ອຍບໍ່ໄດ້ຢ້ານ ບໍ່ໄດ້ຢ້ານນະ ຊື່ໆຢູ່ປີງນະ ມັນຖືກສະວິງ ຂ້ອຍກໍຈັບແລ້ວແກວ່ງພຶດເທິງໆພຸ້ນ ໄດ້ກະປູ ກະປູໄດ້ 10-20 ພັນກໍເລີຍມີໄດ້ເນາະ ແນວນັ້ນໄດ້ຊິເຈົ້າ ເອີ ຂ້ອຍພັດ ນອນຢູ່ຊື່ໆ ມີໄດ້ ນອນຢູ່ຊື່ໆ ເຈັບກະຕົນກະໂຕ ປວດໝົດແຂ້ງໝົດຂານີ້ ເຮົາໄປແນວນີ້ພັດໄຄແນ່ນະ ເຮັດໄປແນວນີ້ລະ ເຮັດແນວເລີຍຊະ ເຂົາໄດ້ເກີດມາໄດ້ແມ່ນລ່ຳໄດ້ລວຍເນາະ ໂຊ ແມ່ນວ່າ ຖືເງິນຖືທອງມາ ມີມູນມີມັ່ງ ພໍ່ແມ່ເອົາເວັນເທົ່ານັ້ນ ຕື້ເທົ່ານີ້ລ້ານ ບໍ່ໄດ້ ເພິ່ນກໍຫາ ເພາະເພິ່ນກໍຫາຊື້ດິນຊື້ດອນເຮີລົງມາແຕ່ຄາວຍັງນ້ອຍກະແນວນັ້ນນະ. ເອົາ ຂ້ອຍນະຄິດ ຂ້ອຍນະວ່າ ພໍ່ກູລົງມາຢູ່ເມືອງສະຫວັນ ກໍມີປັນຍາ ມີປັນຍາຊື້ດິນຊື້ດອນ ບັດກູພີ້ລະ ບັດຄືວ່າໂງ່ ຂ້ອຍນະເວົ້າໂຕເອງໄດ໋ ຂ້ອຍນະຄືໂງ່ຄືຈາ ແຕ່ວ່າບືນຈະມາໄດ້ເຮືອນຢູ່ດິນຢູ່ອັນນີ້ນະ ວ່ານັ້ນເລີຍຊະ ແມ່ນເວົ້າດອກພວກເຈົ້າເອີຍ ປະມານອາດຄຸນດອກ ຄິດວ່າມີໄດ້ຄືເພິ່ນວ່າ ແນ່ ຍັງມີແຜ່ນດິນຢູ່ເຮືອນຢູ່ວ່າ ຍັງໄດ້ປະໂທ ຄິດວ່າມີໄດ້ ໄດ້ຫຼານສາວນະ ຄົນເຮືອນຄືຫັ້ນລະ ຄົນແຖວອາດສະພອນຄືດຽວຫັ້ນແຫຼະ ມັນຫາຢູ່ນະເຮືອນ ມັນຢູ່ນະ ມັນກໍເຊົ່ານະ ປະມານນັ້ນ ມັນຈຶ່ງໄດ້ຫຼາຍ ໄດ້ ຈະວ່າຮອດ 10 ປາຍໂລ ມັນຈັ່ງຫອຍນະ. ວ່າຂ້ອຍເມີຍກ່ອນ ມັນວ່າມັນຈະຊ້ອນກະປູອີກ ກໍໄດ້ຂ້ອຍເມີຍກ່ອນ ຂ້ອຍສັ່ນຖອຍໆໆ ຂ້ອຍຈະໄປຂໍກິນເຂົ້ານຳແມ່ມັນ. ປ້າວ່າ ເຮົາເຂົ້າໄດ້ປັ້ນໜຶ່ງວ່າ ເຮົາຍຳເຂົ້າໄປມີແຮງ ແລ້ວກໍຈົກເອົາປັ້ນໜຶ່ງກໍກິນເຂົ້າໄປ ແລ້ວກໍມີແຮງກິນນຳເຮົາ ແລ້ວກໍແນວນັ້ນ ຂ້ອຍນະເຖົ້າມານະ ໄດ້ແນວໂພ ໄດ້ແນວອີໂພ ໄດ້ແນວພໍ ແຕ່ໄດ້ພວກເຈົ້າ ໂອ້ຍ ຂ້ອຍນະໄດ້ ພໍຂ້ອຍກໍຢາກກິນດຽວນີ້ ນີ້ລາວຢາກກິນເຂົ້ານະ ສັ່ນຕະຕະຕະ ຖ້າມີກິນຫຼາຍຄືຂ້ອຍ ລາວພັດຊາລາວເຍີະ ຊ່ວງລາວກິນຫຼາຍ ບັດຂ້ອຍພັດສົມເຍີະ ໄດ້ກິນເຂົ້ານະ ກິນຫຼາຍ ພໍຂ້ອຍບໍ່ ລາວກິນຄືແມງໂມ ຄືແມງນະໂມສະນຳນີ້ ມັນເປັນແນວນັ້ນ ຫຶ ຢ່າວ່ານັ້ນເລີຍຊະ ອັນນີ້ ຫອຍຫຼາຍຫຼາຍ ຫອຍນະ ໜ່ວຍມີເຍີະຫາພີ້ແທ້ໆ ປະເຕັມອະນຸອັນນ້ອຍ ປະມັນນະ ຫາມີເຍີະ ຫາໜ່ວຍເຍີະກໍມີຢູ່ ໄປເລີຍພີ້ນະ ເຂົາເອົາມາຕົ້ມກິນກໍ ໂອ້ຍ ຈີມເອົາມານັ່ງຄັດອະລຸອະລຸດ ໂນ່ພ້ອມ ແຊບກໍແຊບ ຫອຍໜອງນີ້ນະ ແມ່ນເວົ້າດອກ ອັນນີ້ນະ ມັນກໍສ່ຳນີ້ແຫຼະຫອຍເນາະ ຄືມັນເຍີສ່ຳເລີ ຄືມັນເຍີສ່ຳຫອຍປັງ ມັນກໍມີສ່ຳແຫຼະເນາະ ກໍແນວມັນຫອຍຈູບ ເປັນອັນນັ້ນ ຈະມາຮອດເຮືອນແລ້ວໄດ໋ນີ້ ໄດ້ຢູ່ດອກ 10 ປາຍໂລ. ເອົາແຕ່ມັນພີມາ ປາອັດລະມຸນລະມຸມ ຕົ້ມຈ້ຳແຈ່ວກໍແຊບ ແຈ່ວສົ້ມໄດ໋ ນີ້ຈ້ຳໄດ້ແຈ່ວຊີຟູດ ມັນຄົນລະເລື່ອງ ຄັນແຈ່ວສົ້ມ ແຈ່ວມະນາວເດີ ສຸດຍອດ ແຈ່ວມະກອກ ຄັກ ຕົ້ມຫອຍນະ ກະປູນີ້ກໍຈີ້ໆ ແລ້ວກໍປົ່ນແຫ້ງ ໜຶ້ງຜັກ ໜຶ້ງໝີ່ກິນກັບເນາະ ຍອດຂ່າ ຍອດຜັກໜາມ ຍອດພີເລີຫັ້ນເດ ເດກະປູ ແຕ່ກີ້ຄັນຂ້ອຍມີເມີຍ ມັນຊິຊ້ອນເຮົາອີກເດ້ ມັນກໍຕິດເຊີໂລ ແລ້ວກໍພໍດີ 35,000 ຂອງມັນນະ ກໍວ່າແລ້ວ ກູຈະເອົາມາໃຫ້ເດີວ່າ ຂຶ້ນມາລະເມີຍ ເມີຍແດ່ ພັດໄປວ່າພໍດີຫໍ່ສົ້ມ ຫໍ່ສົ້ມສ່ຳຄຳແລ້ວລະ ຄິດວ່າມີແລ້ວ ແນ່ ຍັງແລ້ວ ປະໂທ ວ່າເຫັນລະບໍ່ລາຍມັນ ຊໍໄປເລີຍເຈີເນາະ ຢ່າມັນກະປູນີ້ກໍໄດ້ 20 30 ພັນ 40 ພັນກໍເອົາ ເປັນອັນນັ້ນໄດ໋ສູເອີຍ ຂາຍເຕີກັນ ພໍໄດ້ຄ່າຕະຫຼາດຫັ້ນນະ ຂ້ອຍເປັນແນວນັ້ນໄດ໋ ຂ້ອຍຄິດແນວນັ້ນໄດ໋ ບາດນີ້ມາລະກິນເຂົ້າບາດນີ້ ເອີຍ ແກງໜໍ່ໄມ້ເຊີເຫັດ ອັນເຊີເຫັດລະໂງກ ເຫັດລະໂງກເນາະ ຂ້ອຍຊື້ເອົາ ແລ້ວຂ້ອຍລ້າງນ້ຳ ແລ້ວຂ້ອຍໜຶ້ງ ໜຶ້ງແລ້ວເນາະ ຂ້ອຍກໍເອົາຈັກອັດຟິດນີ້ ສົ່ງຟິດນີ້ ອັດຖົງສູນອາກາດນະ ເອົາເຂົ້າຕູ້ແຊ່ໄວ້ ແຊບໄດ໋ ແກງໜໍ່ໄມ້ກໍຫອມ ຫອມເຫັດລະໂງກຊອຍໆ ແນວນັ້ນເນາະ ກໍມັນນະ ມາເດີ ກິນເຂົ້ານຳດຽວ FC ທຸກຄົນ ອັນນີ້ໂຄລະປານີ້ ເຫັດລະປາຕະວາດນີ້ ໂອ້ ອື່ນກໍລົງຕະຫຼາດບາດນີ້ ນັ່ງຂາຍເຄື່ອງ ນັ້ນນະລະວິຂ້ອຍນະ ວິຂ້ອຍຊິເວົ້າຫຼາຍ ຊື້ຊອຍອຸດໜູນແດ່ເດີ ຜູ້ເລີເຫັນໃນຕະຫຼາດໃຫຍ່ສະຫວັນນະເຂດນີ້ກະ ສະຫວັນນະເຂດມັນຕົງກັບມຸກດາຫານນີ້ໃດ ຄົນລະຝັ່ງຂອງ ຄົນລະຝັ່ງໂຂງ ແນວນັ້ນດອກ ເດີ ຢ່າລືມເດີພີ່ນ້ອງ.